ເຂົ້າອີກ. ມັນໂຕນັ້ນໝົດແລ້ວ ກົນຕໍ່ມັນເຂົ້າ. ໄປຕໍ່ເຈົ້າໃໝ່ອີກບໍ່ດຽວນີ້ນະ? ໂດຍ. ອັນນີ້ ອໍ ໂທ້ ໄວ້ພຸ້ນບໍ່? ໂດຍ. ນີ້ໂລດ ເພິ່ນເວົ້າວ່າຄົນເຮັດວຽກ ຈູກາງໜ້າ ເຮັດຈົນລົ້ມນະ ຄັນຊິເວົ້າກະ. ໂອ້ ຫັ້ນເດ ເອົາ ໄດ້ແລ້ວ ສະເດຍໄດ້ແລ້ວລ້ານໜຶ່ງ ເອົາ. ໃນບ້ານມາແລ້ວບາດນີ້. ເອົາ ມາພູດມາຄຸຍມາເບິ່ງນຳກັນອີກເນາະ. ປ້າ ມານີ້ຍັງບໍ່ໄດ້ກິນເຂົ້າເລີຍ ໄປຈ້ຳຈັກນີ້ບໍ່? ໂດຍ ຍັງ. ເອົາ ບໍ່ເປັນຫຍັງ ສະເບິ່ງວຽກງານກ່ອນ ຈັ່ງຫາກິນເຂົ້າເນາະ ຈັກໜ່ອຍ. ເອົາ ມາແຕ່ຂອດມັນເນາະ ນັ້ນແຫຼະພີ່ນ້ອງ ທາງໜອງຮັງເນາະ ໂດຍ ຮຽບຮ້ອຍແລ້ວພຸ້ນແຫຼະ ແຕ່ວ່າກະຊິໃຫ້ເຈົ້າລຽບລຽງໃໝ່ກ່ອນ ຢ້ານມັນອັນຕະລາຍ ເພາະວ່າລົມພັດແດ່ຈັກໜ່ອຍເນາະ. ເອົາ ນີ້ໃໝ່ກ່ອນກໍໄດ້. ເຈົ້າຂີ່ມາກີ້ນີ້ ນ້ອງສອນຢູ່ເຮືອນຢູ່ບໍ່? ບໍ່ເຫັນ. ປິດປະຕູເຮືອນບໍ່? ໂດຍ. ເອົາ ຂະເຈົ້າຫາກັນເມື່ອປະມານທ່ຽງນີ້ແຫຼະ. ໂດຍ. ເພາະວ່າມັນລໍຖ້າບໍ່ໄດ້ແຫຼະເນາະ. ໂດຍ. ວ່າຂະເຈົ້າກໍວຽກຫຼາຍ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເດີ. ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະພີ່ນ້ອງເນາະ ກັບຊ່ອງທາງອີກຊ່ອງທາງໜຶ່ງທີ່ພີ່ນ້ອງຕິດຕາມ ແລ້ວກະສົ່ງກຳລັງໃຈໃຫ້ຕິດຕາມຜົນງານເນາະ. ເຮົາກະມາພູດມາຄຸຍແຈ້ງພີ່ແຈ້ງນ້ອງນຳກັນ ເພີ່ມເຕີມນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ຄລິບທີ່ແລ້ວກະມອບເນາະ ກະເບິດໄປ 6 ລ້ານປາຍເນາະພີ່ນ້ອງເນາະ ແລ້ວກະຂາດຄ່າຊ່າງແລ້ວພີ່ນ້ອງເນາະ. ຄ່າຊ່າງນີ້ຂາດໄດ້ລະພີ່ນ້ອງເອີຍ ເພາະວ່າຫຼັງຄາກັບທາງເປັນພວກຕະປອກຕະປູ ພວກໄມ້ຈັ່ງຊີ້ ກໍຍັງບໍ່ທັນໄດ້ມີຄົບພີ່ນ້ອງເນາະ ກໍຍັງຂາດຫຼາຍຢູ່ນະພີ່ນ້ອງ. ພວກອັນຊາຍກໍຍັງບໍ່ທັນໄດ້ມາເນາະ. ກໍເລີຍວ່າ ເອົ້າ ໄດ້ພູດຄຸຍນຳກັນ ແລ້ວກໍຊິໄດ້ໃຫ້ທາງອາເຈືອງເບິ່ງໄມ້ແປ້ນລົມກ່ອນ ດຶງລົງມາເບິ່ງກ່ອນວ່າມັນຊິພໍ ຫຼືວ່າຈັ່ງໃດ. ອັນນີ້ກໍພີ່ນ້ອງເນາະ ວານນີ້ກໍລືມໃຫ້ທາງນ້ອງເພິ່ນດຶງລົງມາເບິ່ງ. ຖ້າວ່າອັນນັ້ນກໍຈັ່ງໃດກໍ ຖ້າມັນບໍ່ພໍກໍແມ່ນວ່າໄດ້ສັ່ງໃໝ່ແຫຼະ ອັນນີ້ກໍພີ່ນ້ອງເນາະ. ເອົາລະພີ່ນ້ອງເນາະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ວັນດີເດີເນາະ ຢູ່ທາງຕ່າງປະເທດພ້ອມຄອບຄົວເນາະພີ່ນ້ອງເນາະ. ເງິນຈຳນວນທີ່ທາງພໍ່ເພິ່ນຝາກເງິນມາສົມທົບຊ່ອຍເຄສຂອງທາງນ້ອງເຈືອງ ຫຼືວ່າທາງນ້ອງຮັງ ກໍໄດ້ໃຊ້ຈ່າຍຊື້ເປັນອຸປະກອນຫ້ອງນ້ຳເບິດແລ້ວເນາະພີ່ນ້ອງເນາະ. ຕໍ່ໄປກໍແມ່ນຍັງເຫຼືອຢູ່ 3,920,000 ກີບນີ້ແຫຼະພີ່ນ້ອງເນາະ. ເງິນຈຳນວນນັ້ນກໍຈາກທາງພໍ່ໃຈດີຢູ່ຝຣັ່ງເສດເນາະ. ມີຢູ່ສອງຄອບຄົວພີ່ນ້ອງເອີຍ ແຕ່ວ່າບໍ່ຊຽງລືມຊື່ເພິ່ນແລ້ວເນາະ. ບໍ່ຈຳຊື່ພໍ່ເພິ່ນໄດ້ຢູ່ບໍ່? ພໍ່ວັນດີ ພໍ່ວັນດີ ແລ້ວກໍອີກຄອບຄົວໜຶ່ງຫັ້ນນະ. ດຽວບໍ່ຊຽງເບິ່ງຊື່ກ່ອນ. ໂອເຄ ເອົາ ພີ່ນ້ອງເນາະ ກະຍອດທີ່ຍັງເຫຼືອຢູ່ບັດນີ້ກະທາງພໍ່ສົມບັດເນາະ ທາງພໍ່ສົມພົງ ເຫຼືອຢູ່ 3 ລ້ານເນາະ ຍອດສົມທົບ 3,920,000 ກີບ ຈະໄວ້ສັ່ງຊາຍເປັນອຸປະກອນຫ້ອງນ້ຳຕ່າງໆຫັ້ນແຫຼະພີ່ນ້ອງ. ເປັນຈັ່ງໃດ ໂອເຄຢູ່ບໍ່? ໂດຍ. ໄດ້ຢູ່ດອກເນາະ. ໂດຍ. ວົງກົບນີ້ໜ້າ ເອົາໜ້າ 70 ຫ້ອງນ້ຳນີ້ ບໍ່ເອົາໃຫຍ່ ໜ້າ 70 ພໍ ນີ້ແຫຼະ. ແຕ່ກໍຍັງຂາດປາມພັດ ມາຫຍັງຫຼາຍຢ່າງຫຼາຍແນວຢູ່ຫັ້ນແຫຼະເນາະ. ໂດຍ. ພວກລູກກອນ ອັນນີ້ກໍຍັງບໍ່ທັນໄດ້ເອົາມາຢູ່. ເອົານອນລົງບໍ່ລະ? ໂດຍ. ເອົານອນລົງບໍ່? ຕັ້ງ ຢ້ານວ່າມັນ ເອົານອນໝ່ອງນີ້ແຫຼະ. ມີແຕ່ເອົານອນລົງ ອ້າຍວ່າເນາະ ຫາແນວມາ. ໂດຍ. ອັນນີ້ເປັນຫຍັງ ຢູ່ເທິງນີ້ບໍ່ມີບໍ່? ບໍ່ ໃຫ້ມັນຢູ່ໃນນີ້ເລີຍ. ເຕັງກັນເລີຍບໍ່? ໂດຍ. ເອົາຊະເລີຍ ໃຫ້ເດີ ວ່າຕັ້ງໄວ້ນີ້ ອ້າຍບອກເຂົາເຈົ້າວ່າເອົາໄວ້ຄ່າວໆກ່ອນກໍໄດ້ ດຽວຊິໃຫ້ເຈົ້າມາດຽງອີກເທື່ອໜຶ່ງຫັ້ນນະ. ວ່າຕັ້ງຢ້ານມັນລົ້ມໄດ໋. ໂດຍ. ເອົາ ເຫັນນອນກໍໄດ້. ນີ້ ເອົາໄວ້ກາງໆນີ້ກໍໄດ້ນີ້ ເອົາຕິດກັບປູນເລີຍນີ້. ໄດ້ເອົາຕົວນັ້ນໂຈມມາຕັ້ງນີ້ເນາະ. ໂດຍ. ໂອ້ຍ ເມື່ອຍ ບໍ່ແມ່ນງ່າຍເດ້ນີ້ເນາະ. ໂດຍ ເມື່ອຍ. ອໍ ຄົນຫຼາຍຢູ່ບໍ່? ຫຼາຍຄົນ. ເອົາເຂົ້າຊິດໂລດຫຼາຍ ເຈີ ເຂົ້າຊິດກັບຕິດກັບປູນໄດ້ໂລດ ໃຫ້ມັນເປັນອັນນີ້ໂລດ. ນັ້ນແຫຼະ. ບັດນີ້ກໍມາເບິ່ງວຽກຕົວນີ້ນຳ ແລ້ວກໍພາກັນກິນເຂົ້າ ແລ້ວກໍຍັງຊິໄປອີກຢູ່ບໍ່? ໂດຍ ໄປຕໍ່ອີກ. ປາດໂທ້ ພີ່ນ້ອງ ແຕ່ນີ້ເນາະ. ຍັງຫຼາຍຢູ່ບໍ່? ໂດຍ ຍັງໄປກົນມັນເຂົ້າອີກ. ມັນຕົວນັ້ນໝົດແລ້ວ ກົນຕໍ່ມັນເຂົ້າ. ໄປຕໍ່ເຈົ້າໃໝ່ອີກບໍ່ດຽວນີ້ນະ? ໂດຍ. ປາດໂທ້ ແຕ່ນີ້ເນາະ. ເອົາ ໂອເຄ ແລ້ວກະອັນເຫຼັກເຮົາຫັ້ນແຫຼະບັດນີ້ລະ. ເຕະໄດ້ນີ້ ແຫຼມຊ້ຳ. ອ່ະ ລອງເອົາເບິ່ງໄວ້ແບບໃດ ແຈງເບິ່ງອີກເທື່ອໜຶ່ງ. ດຶງໄປໄວ້ໃສ່ກ່ອນເຮົາ. ເຫຼັກນີ້ ເຫຼັກປອກສອງເສັ້ນ ເຫຼັກ 10 ນີ້ສີ່ ໄວ້ມັດຄານ. ລວດກໍລືມຊື້ອີກແລ້ວເນາະ. ຍັງຂາດອີກໄດ໋ນີ້ພີ່ນ້ອງ ລວດມັດ. ເອົາ ລອງເອົາໄວ້ໃສ ໄວ້ໃຕ້ຕາລ່າງພີ້ບໍ່ ຫຼືວ່າອັນນີ້ ໄວ້ພຸ້ນ ໄວ້ພຸ້ນບໍ່? ໂດຍ. ເອົາເຕັງໄວ້ໃຫ້ກ່ອນກໍໄດ້ເນາະ. ໄມ້ 18 ເຮົາຫັ້ນລະ ໃຫ້ມັນໂຍນໄວ້ນັ້ນຊື່ໆ ນີ້ກະ ເອົາໄວ້ໃສ? ເອົາໄວ້ນີ້ເລີຍ. ເອີເນາະ ເອົາ ໂອ້ຍ ງາມເນາະ ໄມ້ນີ້ 5 ແມັດພຸ້ນເດ້ນີ້. ຮາງເອີຍ ຮາງ ຊ່ວຍໜຶ່ງເລີ. ອ່ະ ເອີ້ນນ້ອງຮາງລົງມາພີ້ກ່ອນກໍໄດ້. ຮາງເອີຍ ລຽງມາພີ້ລະ. ຮາງ ຊ່ວຍໜຶ່ງ. ຢູ່ບ້ານນາແດງໃຊ່ບໍ່ນ້ອງ? ໂດຍ. ອໍ ໄດ້ຫຍັງຫາກິນ ອັນກັບເຂົ້າກັບນ້ຳບາດນີ້? ຫາແນວກິນໂລດລະ ອັນນັ້ນກະກິນເຂົ້າກິນນ້ຳໂລດລະ ແລ້ວພາກັນກິນເຂົ້າກິນນ້ຳກັນຢ່າງອັນນີ້. ອ່ະ ຊ່ອຍກັນກ່ອນ. ເອົາມາຫົກເສັ້ນ ໜ້າແກງໜ້ອຍ ໄມ້ນີ້ງາມແຮງ. ເອົາ ເຕັມທີ່ເນາະ. ຈຸກຂ້າງໜ້າ ເຮັດຈົນລົ້ມພຸ້ນລະ ເຮັດວຽກນະ ເຂົາຈະຮ້ອງວ່າ ຮູ້ວ່າເຮັດວຽກ ເອົາຈົນລົ້ມລົງກະໝ່ອງ ຍ່າງໄປຈົນຫງາຍລົ້ມໂລດ ຈົນ ໂອ້ ບໍ່ໄຫວແລ້ວ ເຮັດແບບນີ້ໂລດ. ເພິ່ນເວົ້າວ່າຄົນເຮັດວຽກ ຈຸກຂ້າງໜ້າ ເຮັດຈົນລົ້ມນະ ຄັນຊິເວົ້າກະ. ເອົາ ບາດນີ້ຮຽບຮ້ອຍແລ້ວເນາະ. ໂດຍ. ປູນເຮົານີ້ ດຽວຈັ່ງຫາແນວມາປົກກັບຕົວນີ້ນັ້ນລະນີ້. ດຶງລົງມາເບິ່ງຢູ່ຫະ ນີ້ຊ່ອງລົມຕົວນີ້ ແປ້ນຕົວນີ້ ອະ ໄມ້ພາສາລານີ້ບໍ່? ແມ່ນໆລະ ດຶງມາໄລ່ອອກມາເບິດເລີຍໂລດ. ຄັນວ່າມັນກະໄດ້ແລ້ວກໍໃຫ້ ຄັນກະບໍ່ໄດ້ກໍແມ່ນຊິໄດ້ເອົາໄມ້ແປ້ນຫັ້ນນະ. ເອົາລົງມາລຽງເບິ່ງ ໄດ້ບໍ່? ເບິ່ງເດີ. ຂອບຂ້າງນີ້ກໍດຽວອາດຈະໄດ້ໃຊ້ນະພີ່ນ້ອງ ຕົວນີ້ນະ. ປະຢັດໄປໜ້ອຍເນາະ ຊື້ມາແລ້ວກໍ ແລບນະຫາງຕົວ. ໃສ່ ມາພີ້ກ່ອນ ຈັບຊ່ອຍກັນກ່ອນເນາະ. ເອົາມາໂລດ ເອົາລົງວາງລົງກ່ອນ ແລ້ວເອົາໄປລຽງໄວ້ແປ້ນພຸ້ນກໍໄດ້ ກໍໄດ້ ໄດ້ນີ້ ແມັດປາຍ ເພາະຫ້ອງນ້ຳນີ້ 2 ແມັດ ຄູນ 25 2 ແມັດ 2 ແມັດ ແລ້ວຄູນ 25. ເດີ ເບິ່ງເດີ. ໂອ້ ຫັ້ນເດ ເອົາ ໄດ້ແລ້ວ ສະເລ່ຍໄດ້ແລ້ວລ້ານໜຶ່ງ ເອົາ ຂ້າງໜຶ່ງແລ້ວ ເພາະມັນມີຢູ່ 3 ລ້ານ. ເດີ ເດີ. 3 ລ້ານ ໄດ້ສອງແລ້ວ 2 ລ້ານເນາະ ປາຊະດາໄດ້ 2 ລ້ານ. ໝົດແລ້ວ. ຮະ? ໝົດແລ້ວ. ໝົດແລ້ວບໍ່? ໂດຍ. ອັນຕົວນີ້ໄດ້ ຕົວນີ້ແບບເຂົາເຈົ້າຜ່າແລ້ວອັນນີ້ເນາະ. ໂດຍ. ໄດ້ແຕ່ 2 ລ້ານໜຶ່ງອັນນີ້ເນາະ. ໂດຍ. ກັບແປ້ນຕົວນີ້ເດ້ ຂະໜາດກັນເນາະ. ໂດຍ. ເອົາງ່າຍໆຊະນີ້ ໄດ້ຢູ່ດອກພີ່ນ້ອງ ເຮົາຕໍ່ເອົາ ເພາະວ່າອັນເປັນລົມນີ້ ຂ້າງນັ້ນເອົາໄມ້ຊະເນາະ. ໂດຍ. ອີກສອງຂ້າງນີ້ເອົາໄມ້ຜາເຊຣາ. ໂດຍ. ເປັນລົມ ຕໍ່ເອົາຫັ້ນແຫຼະ ເພາະຍັງຊິໃສ່ຂອບຂ້າງຢູ່ ມັນຈະແໜ້ນຢູ່ດອກ. ໂດຍ. ປະຢັດງົບນຳກັນອີກເນາະ. ໂດຍ. ເພາະວ່າແຕ່ມື້ນີ້ກໍເບິດຫຼາຍນະພີ່ນ້ອງ. ໂອເຄ ອ່ະ ມານັ່ງພີ້ກ່ອນບາດນີ້ນ້ອງຮັງ ມານັ່ງເຊົາເມື່ອຍກ່ອນ ນີ້ໄດ້ເນາະ. ອັນນີ້ຢູ່ໃນກິນຊຸມເຈົ້າບາດນີ້ເນາະ ໄດ້ຫຍັງກິນ ໃຊ້ພະລັກນະເບິ່ງເດີ ໃຫ້ລາວນັ່ງຢູ່ອັນອີ່ຫຍັງເກາະ ຢູ່ ນັ່ງຄອງມອກຢູ່ດີ ແຕ່ຈັບລາວທັນ. ໂດຍ. ໂອ້ຍ ສະ ໃສ່ຫຼ່ຽມຫົວນະ ຊັ້ນນະພໍແຮງອີກແລ້ວ. ຈັກແຫຼະ ຜູ້ເອົາ ມັນບໍ່ເບິ່ງ. ລາວນັ່ງຢູ່ຫັ້ນແຫຼະ ບໍ່ຊຽງກໍນັ່ງດີ ແຕ່ວ່າໄວແດ່ຈັກໜ່ອຍ. ໂດຍ. ເບິ່ງໃນຄລິບໃຫ້ກໍໄດ້ ປິວໂລດ ໂອ້ຍ ສະແດະນີ້ວະ. ອັນວ່າໄປພຸ້ນນີ້ ເຂົາເຈົ້າບໍ່ໄດ້ລ້ຽງເຂົ້າລ້ຽງຫຍັງບໍ່ຊະລະ? ໄປກ່ອນເຂົາລ້ຽງ. ມີແຕ່ອາຫານເຂົ້າເຮົາຖື. ເອົາ ອາຫານນັ້ນມີແຕ່ອາຫານ ແຕ່ເຂົ້າເຮົາຖືໄປ. ໂດຍ. ເອົາ ກໍຖືວ່າຍັງອີກຫຼາຍວຽກກະເນາະ. ໂດຍ. ໄປຜູ້ດຽວກໍບໍ່ໄດ້ບໍ່? ຕ້ອງໄປນຳກັນສອງຄົນແມ່ນຊິບໍ່? ໂດຍ ໄປສອງ ແລ້ວກໍໄດ້ສອງ ເອົາແຮງເຂົາ ແລ້ວກໍ ບັດເຂົາເຈົ້າມາຊ່ອຍນີ້ກໍສອງຄົນອີກ. ໂດຍ. ໂອ້ ແຕ່ວ່າມາຄົນດຽວນີ້ກໍອັນ ໄປຄົນດຽວເນາະ. ໂດຍ. ໂອ້ ອ່ະ ເບິ່ງເດີ ອ້າຍ. ເອົາ ດຽວປູນຈັ່ງຊ່ວງແລງໆ ມາແຕ່ເຮັດວຽກແລ້ວຈັ່ງຫາແນວມາປົກເນາະ. ໂດຍ. ຈັ່ງວ່າຈັ່ງຄຸຍນຳກັນອີກ ອັນນັ້ນກະ ນີ້ກະຫາກະ ໂອ້ ຊິເຂົ້າບ່າຍໂມງເດ້ ໄກເຕີບເດີ ໝ່ອງຊຸມເຈົ້າໄປກັນເນາະ. ໂດຍ. ໂອເຄ ເອົາ ເບິ່ງກ່ອນ ຊິເອົາບິນໃຫ້ເບິ່ງອີກກ່ອນ ຈັກໜ້ອຍກ່ອນ. ຫ້ອງນ້ຳຍັງບໍ່ທັນໄດ້ເລີ່ມເນາະ ເບິດໄປ 6 ລ້ານປາຍເລີຍ. ໂດຍ. ບໍ່ແມ່ນງ່າຍໆເດ້ນ້ອງຮັງເອີຍ ມີແຕ່ແນວແພງໆຊ້ຳເນາະ. ໂດຍ. ເຮົາເວົ້າດ້ວຍເງິນແນວໃດ ຖ້າຊິບໍ່ສ້າງ ຖ້າຊິບໍ່ເຮັດ ຖ້າຊິບໍ່ຈັບມື ຖ້າຊິບໍ່ຊ່ອຍ ເຂົ້າແຕ່ປ່າຫັ້ນແຫຼະນີ້. ໂດຍ. ແຕ່ລະມື້ນີ້ ແລ່ນອຶກທຶກອຶກຂະນອງແຫຼະພີ່ນ້ອງເນາະ ກິນຫຼອກລາເບນເລີແຫຼະ. ໂດຍ. ໂດຍ. ໂອ້ຍ ເອົາ ມີແຕ່ວ່າພູດຄຸຍນຳກັນ ເລື່ອງອຸປະກອນ ອາດຊິໄລ່ລຳລຽງມາເບິ່ງກ່ອນເນາະ ວ່າຊິໄດ້ຫຍັງແດ່. ແຕ່ວ່າເລື່ອງງົບຄ່າສ້າງນີ້ກໍຍັງບໍ່ທັນໄດ້ມີໂຕນີ້. ໂດຍ. ເພາະມັນຂາດຫຼາຍຢູ່. ຫ້ອງນ້ຳນີ້ກວ້າງຍາວນີ້ສ່ຳກັນກັບເຮືອນນ້ອງສອນ. ໂດຍ. 2 ແມັດຄູນ 2 ແມັດ 25. ໂດຍ. ປະມານນັ້ນແຫຼະ ຖືວ່າໃຫຍ່ເນາະ. ໂດຍ. ບັດນີ້ອັນ ສຳລັບທາງເຈົ້ານີ້ ຖ້າສະດວກນີ້ ແບບສະໂຄກນັ່ງນີ້ ເອົາແບບນັ່ງບໍ່ ຫຼືວ່າເອົາແບບຍໍ ຄືເຮືອນນ້ອງຊອນ ມັກແບບໃດ? ມັນຊິຖາມກ່ອນນະ. ເອົາແບບ ເອົາ ຕາມຄວາມສະດວກໄດ໋. ເອົາແບບນ້ອງຊອນນັ້ນຄັບ. ແບບຄືເຮືອນນ້ອງຊອນຫັ້ນບໍ່? ໂດຍ. ອໍ ແບບມີຖານນັ່ງຍໍຫັ້ນບໍ່? ໂດຍ. ແບບນັ່ງນີ້ບໍ່ຄັກບໍ່? ໂດຍ. ຖ້າແບບນັ່ງນີ້ກະຄັກໄປອີກແນວໜຶ່ງ ແຕ່ວ່າເຮົາໄດ້ລ້າງເອົາ ເຮົາບໍ່ໄດ້ກົດສະໂຄກ ເຮົາຕັກເອົາ ໂອ ອັນນີ້ລ້າງນຳນະ. ໂດຍ. ແຕ່ແບບຍໍກະຄືເວົ້າໄດ້ ເຮົາກໍລ້າງເບິດ ແຕ່ວ່າຖ້າແບບຄືສະໂຄກນັ່ງນີ້ກະ ມັນກໍແລ້ວແຕ່ເຮົາຊິເລືອກຫັ້ນແຫຼະເນາະ ແລ້ວແຕ່ເຮົາຖະໜັດ. ເອົາແບບນັ່ງຄືຂອງເຮືອນນ້ອງຊອນຫັ້ນບໍ່? ໂດຍ ແບບນັ້ນແຫຼະ. ອໍ ບໍ່ໄດ້ມັກແບບນັ່ງບໍ່? ແບບນັ່ງ ຢ້ານນັ້ນ ຢ້ານມັນບໍ່ອອກ. ສະແດງວ່າເຄີຍນັ່ງເຄີຍມາແລ້ວນີ້ເນາະ. ໂດຍ. ກໍບໍ່ຖະໜັດປານໃດຫັ້ນນະເນາະ. ໂດຍ. ອັນນີ້ກໍທາງເອື້ອຍເພິ່ນຝາກມາຖາມ ນີ້ເພິ່ນຊິຊ່ອຍທາງເອື້ອຍອະນິສາ ທີ່ເຂົ້ານ້ຳປະປາໃຫ້ນີ້ແຫຼະເນາະ. ໂດຍ. ເພິ່ນຝາກ ແຕ່ເອື້ອຍເພິ່ນວ່າຢາກຊ່ອຍສະໂຄກ ແຕ່ມັນກໍຕ້ອງມີທໍ່ PVC ນຳເນາະ ກໍຕໍ່ ໂດຍ ໄລຍະປະມານ 2 ແມັດປາຍພຸ້ນແຫຼະພີ່ນ້ອງ. ເອົາ ກໍດຽວທາງອ້າຍຊິແຈ້ງທາງເອື້ອຍເພິ່ນອີກເທື່ອໜຶ່ງຊະເນາະ. ໂດຍ. ມັກໄປຄືເຮືອນທາງນ້ອງຊອນເນາະ. ໂດຍ. ເພາະວ່າທາງເອື້ອຍເພິ່ນເຄີຍຊ່ອຍເຮືອນເຂດຂອງທາງນ້ອງວິບໍ່ ເລື່ອງຫ້ອງນ້ຳ ອັນນີ້ກໍແບບນັ່ງ ແຕ່ວ່າມັນບໍ່ໄດ້ມີແບບສະໂຄກປຸ່ມໄດ໋ ເຮົາຕ້ອງລ້າງ ມັນກໍຢາກລຳບາກແດ່ຕົວນັ້ນນະ. ໂດຍ. ທາງບໍ່ຊຽງໄດ໋ ຄິດໄປອີກແນວໜຶ່ງ. ເອົາ ຈັ່ງວ່າກັນຫັ້ນແຫຼະພີ່ນ້ອງ ເຮົາກໍເຮັດໄປຕາມງົບຕາມທາງຜູ້ໃຫຍ່ຊົດຊ່ອຍ. ອັນທາງນ້ອງຮັງນີ້ ໂອ້ ລະວັງເດີເນາະ ຄົນທ້ອງຊ້ຳເນາະ ເຮັດວຽກໜັກຫຼາຍນີ້ ແນວນັ້ນເດ້. ບໍ່ ລາວມີແຕ່ອັນນັ້ນ ມີແຕ່ເກັບໃສ່ເປົາ. ອໍ ມີແຕ່ເກັບກະເປົາບໍ່? ໂດຍ. ບໍ່ໄດ້ແບກລະວ່າ? ບໍ່ ມີແຕ່ຜູ້ຊາຍໝົດແບກ. ນຶກວ່າແບກຂຶ້ນລົດໂຍນຕ່ຳໆນຳ ປາດໂທ້. ບໍ່. ບໍ່ແຮງເດ້. ເນາະ ຈັດລຽງໆນຳກັນ ມື້ອື່ນທາງເບິ່ງອາດຈະເປັນຊາຍ. ໂດຍ. ຕາມທີ່ອ້າຍຄຸຍກັບທາງນ້ອງເພິ່ນເນາະ. ເອົ້າ ບາດນີ້ມີແຕ່ວ່າຫັ້ນແຫຼະ ຊິໄດ້ພາກັນຫາກິນເຂົ້າກິນນ້ຳ ດຽວຈັບບິນຕົວນີ້ມາກ່ອນ ເບິດໄປ 2,840,000 ກີບມື້ນີ້ເນາະ. ລາຍການແມ່ນເບິດເລີຍຊ່ຳນີ້ແຫຼະພີ່ນ້ອງເອີຍ. ອັນນີ້ກະເປັນຂອງທາງພໍ່ວັນດີເດີນ້ອງເດີ. ພ້ອມຄອບຄົວເພິ່ນທີ່ໄດ້ຮັບໄດ້ຊົມ ແລະ ເພິ່ນນີ້ຊົດຊ່ອຍ ໂດຍ ສົມທົບເນາະ ເລື່ອງຫ້ອງນ້ຳຫ້ອງໃນ ເພື່ອຄວາມສະດວກສະບາຍໃນບາດນີ້ເນາະ. ໂດຍ ມີຫ້ອງນ້ຳຫ້ອງໃນລະອາບໄປກໍສະບາຍ ບໍ່ຕ້ອງໄປແລ່ນໄປຫ້ວຍໄປຮ່ອງ ຊັກເສື້ອຜ້າກໍຊັກຢູ່ໃນຫ້ອງນ້ຳຫັ້ນເລີຍ. ໂດຍ. ຊັກແລ້ວກໍອອກມາຕາກນີ້ ເຮັດລາວຕາກເສື້ອຜ້າຢູ່ນີ້ແຖວນີ້. ໂດຍ. ກໍງ່າຍ ນ້ຳຫ້ວຍນີ້ກໍປະຢັດກໍແມ່ນ ແຕ່ວ່າມັນບໍ່ສະອາດ ເຮົາເວົ້າຕົງໂລດເນາະ ຈັກນ້ຳຫຍັງມາແຕ່ໃສແຕ່ຢາ ເຈົ້າຊັກເສື້ອຜ້າທັງດຸ່ມບັດເທິງໆ ບັດປ່ອຍສານເຄມີມາບາດນີ້ ໂອ້ ແຮງແນ່ເນາະ. ໂດຍ. ເອົາແຫຼະເນາະ ຈັ່ງໃດກໍເອົາມັນດີມັນງາມ ເພື່ອຄວາມສະດວກສະບາຍຫັ້ນແຫຼະເນາະ. ໂດຍ ຊີວິດກໍຊິໄດ້ດີຂຶ້ນ ເພິ່ນກໍຊົດຊ່ອຍ ເພື່ອຢາກໃຫ້ຊີວິດນີ້ດີຂຶ້ນ. ໂດຍ. ເອົາ ນົບມືເດີ ເຈືອງເດີ ຝາກ ໂດຍ ຂອບມົກຂອບໃຈທາງພໍ່ວັນດີ ພ້ອມຄອບຄົວເນາະ ໂດຍ ທີ່ໄດ້ມີສ່ວນຮ່ວມຊ່ອຍເລື່ອງຫ້ອງນ້ຳນີ້ແຫຼະເດີ. ໂດຍ. ຂໍອະນຸຍາດທາງພໍ່ເພິ່ນແດ່. ເອົາ. ໂດຍ ຂອບໃຈຫຼາຍໆເດີ ທາງພໍ່ວັນດີທີ່ຊົດຊ່ອຍລູກໆຕອນນີ້ ກໍຖືວ່າຂອບໃຈທາງພໍ່ວັນດີຫຼາຍໆເດີ. ຂໍໃຫ້ພໍ່ວັນດີຢູ່ດີມີແຮງ ຂໍໃຫ້ຢູ່ເຢັນເປັນສຸກເດີ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ໂດຍ. ຂອບໃຈພໍ່ວັນດີຫຼາຍໆເດີ ຂໍໃຫ້ພໍ່ວັນດີຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ສາທຸ. ໂດຍ ຂອບໃຈທາງບ່າວຊຽງນຳຫຼາຍໆເດີ ແລະກະ FC ແລະກະທີມງານບ່າວຊຽງ ຂໍໃຫ້ຢູ່ດີມີແຮງເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ຄວາມຈົ່ງຈະເລີນເດີ ສາທຸ. ເອົາເນາະ ໂອເຄ ບາດນີ້ພີ່ນ້ອງເອີຍ ກະນັ້ນແຫຼະເນາະ ເຮັດວຽກເຮັດງານກະ ເມື່ອຍແດ່ ລະມັດລະວັງໄດ໋ເນາະ ໂດຍ ອັນຂັບລົດຂັບລາງ ເມື່ອຍກະພັກຜ່ອນເນາະ ບືນຫຼາຍກະເປັນຫຍັງມາມັນກະຍາກ ຄືເວົ້າຫັ້ນແຫຼະເນາະ ໂດຍ ຊຸດໂຊມ ໃຈຢູ່ພີ່ນ້ອງ ແລ່ນໜ້າແລ່ນຫຼັງເນາະ ອັນນີ້ກະ ມື້ນີ້ເຂົາເອົາຂຶ້ນມາດົນແທ້ ເຂົາກິນເຂົ້າຈົນຫິວ ຈົນອັນນັ້ນ ຈົນບໍ່ແຮງເລີຍ ຈົນສັ່ນໝົດໂຕ. ຄັນຊິເວົ້າກໍເຮັດຈົນແລ້ວນະເນາະ ບໍ່ພາກັນກິນເຂົ້າເນາະ. ໂດຍ. ຍົກຕົວຢ່າງກໍຄືເຮົາໄປກ່ຽວເຂົ້າກ່ຽວນ້ຳ ລະຫວ່າງກ່ຽວເຂົ້າ ຄືຢູ່ບ້ານບໍ່ຊຽງກໍແບບວ່າ ຈົນຫິວເຂົ້າຍັງບໍ່ພາຂຶ້ນຫັ້ນນະ. ໂດຍ. ເມື່ອຍເດ້ ກັບອາກາດກະແດດແດ່. ນີ້ກໍຊິໄປກົນຕໍ່ມັນຂະເຈົ້າອີກ. ພຸ້ນ ອ້າຍໄປແຫຼະ. ເອີ ໄປນຳກັນບໍ່ອ້າຍເຈົ້າກະ? ໂດຍ. ເອົາແຮງຊ່ອຍກັນອີກເນາະ. ໂດຍ. ເອີ ໂດຍໆ ໄປ ສະພາກັນຫາກິນເຂົ້າກິນນ້ຳເນາະ. ໂດຍ. ແລ້ວກະພຸ້ນລະ ຕອນແລງຈັ່ງວ່າກັນອີກເດີ. ໂດຍ. ວ່າຊຸມເຈົ້າມາ ເພິ່ນອາດຊິເຂົ້າມາໃໝ່ອີກເທື່ອໜຶ່ງເດີ. ໂດຍ. ເອີ ເອົາ ໄປ ຢູ່ດີມີແຮງ ເນາະ ສະບາຍດີ. ໂອ້ຍ ໄປ ອັນນັ້ນພີ່ນ້ອງ ໃຫ້ທາງນ້ອງເພິ່ນຫາກິນເຂົ້າກິນນ້ຳ. ໄປເນາະ ໄປໄດ້ທາງນີ້ກັນເນາະ. ໂອ້ ນະ ອັນນີ້ກໍດຽວຈັ່ງແກ້ໄຂອັນນີ້ພີ່ນ້ອງເນາະ ປັບປຸງໃໝ່ວ່າກັນ. ໄປ ໃຫ້ນ້ອງໆເພິ່ນກິນເຂົ້າກິນນ້ຳ ກໍຈັ່ງເດີນທາງໄປເຮັດວຽກເຮັດງານຕໍ່ເນາະ. ໃສ ເປັນຈັ່ງໃດ ໃສ່ກັບໜູໄດ້ຢູ່ບໍ່? ຍັງບໍ່ໄດ້ໄປຢາມເລີຍ ມີໄປອັນນັ້ນ ໄປຂຶ້ນມັນໄປເຊົາ. ອໍ ບໍ່ແມ່ນເນົ່າແລ້ວບໍ່ຈັກ? ຈັກແຫຼະ. ໂອ້ຍ ຖືກແລ້ວແມ່ນເນົ່າແລ້ວ ຖືກ. ຕາຍຄັກແລ້ວເນາະ. ໂດຍ. ເອີ ຢູ່ນີ້ບໍ່ ສວນນ້ອງສອນຢູ່ນີ້ບໍ່? ໂດຍ ບ່ອນສວນນ້ອງສອນ ສວນມັນ. ແຕ່ດຽວນີ້ໄປກົນມັນອີກ ມື້ແລງ. ມື້ແລງຈັ່ງໄປຢາມເນາະ. ໂດຍ. ໂອເຄ ສະດາດເດີ. ໂດຍ. ໄປກິນເຂົ້າກິນນ້ຳກໍຈັ່ງພາກັນໄປເນາະ. ໂດຍ. ພຸ້ນລະ ດຽວຊ່ວງແລງອ້າຍຊິມາໃໝ່ ອ້າຍກໍຊິໄປກິນເຂົ້າຄືກັນ. ເອົາ ຕາມນັ້ນແຫຼະພີ່ນ້ອງເດີເນາະ ແຈ້ງພີ່ແຈ້ງນ້ອງນຳກັນອີກເນາະ. ສຳລັບທາງຍອດສົມທົບຫ້ອງນ້ຳກໍຍັງຂາດຄ່າສ້າງ ແລ້ວກໍທາງສັງກະສີເນາະ ສັງກະສີມຸງຫັ້ນແຫຼະພີ່ນ້ອງ ວ່າຈຳນວນທີ່ເຫຼືອກໍບໍ່ເຊິ່ງຈະໄວ້ຈ່າຍຄ່າສ້າງ ຄ່າຊາຍ ກັບທາງເປັນຊື້ຕະປອກຕະປູ ເກັບຕົກເລັກໆນ້ອຍໆແຫຼະພີ່ນ້ອງ ພວກບານພັບບານກອນຫຍັງເນາະ ມັນກໍຍັງຂາດຫຼາຍຢ່າງຫຼາຍແນວຢູ່ເນາະ. ໄປເນາະ ຄລິບນີ້ກໍຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ວັນດີພ້ອມຄອບຄົວເດີເນາະ. ມື້ນີ້ກໍທາງນ້ອງໆເພິ່ນກໍໄດ້ມາຮັບ ແລ້ວກໍມາເບິ່ງ ແລ້ວກໍນີ້ແຫຼະເນາະ ຂອບອົກຂອບໃຈທາງພໍ່ກັບແມ່ແລ້ວເນາະ. ເອົາ ແລ້ວກໍທາງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນເດີເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຜົນງານເບິ່ງນຳກັນເນາະ ພີ່ນ້ອງເນາະ. ສຳລັບທາງຫ້ອງນ້ຳຫ້ອງໃນ ທາງອາເຈືອງວ່າຊິດຳເນີນການມື້ໃດວັນໃດເນາະ ຖ້າຄ່າສ້າງມາປັກມື້ໃດກໍແມ່ນທາງພໍ່ນ້ອງເປວກໍຊິໃຫ້ຊ່າງເພິ່ນມາດຳເນີນການມື້ນັ້ນເລີຍເນາະ ພີ່ນ້ອງເນາະ. ເພາະວ່າທາງຊ່າງເພິ່ນກໍພ້ອມຢູ່ແລ້ວນະ ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.